ວັນນີ້ເຮົາຈະມາແກ້ຂໍ້ທີເຈັດຕໍ່ເນາະ. ໂດຍບົດໂຈດເພິ່ນໃຫ້ວ່າ ແສງໃຊ້ເວລາດົນປານໃດໃນການເຄື່ອນທີ່ແຕ່ດວງຕາເວັນຫາໜ່ວຍໂລກ? ຮູ້ວ່າດວງຕາເວັນຫ່າງຈາກໜ່ວຍໂລກປະມານ 15 ຄູນ 10 ກຳລັງ 7 ກິໂລແມັດ, ຄວາມໄວຂອງແສງເທົ່າກັບ 3 ຄູນ 10 ກຳລັງ 8 ແມັດຕໍ່ວິນາທີ. ຂໍ້ທີເຈັດ ຮູ້ວ່າໄລຍະທາງແມ່ນ 15 ຄູນ 10 ກຳລັງ 7 ກິໂລແມັດ, ຄວາມໄວເທົ່າກັບ 3 ຄູນໃຫ້ 10 ກຳລັງ 8 ແມັດຕໍ່ວິນາທີ. ມາຊອກຫາເວລາເທົ່າກັບເທົ່າໃດ? ເຊິ່ງກ່ອນທີ່ເຮົາຈະແກ້ ເຮົາຕ້ອງມາປ່ຽນຫົວໜ່ວຍກັນກ່ອນ, ຄືເຮົາຈະໄດ້ U ກັບ 15 ຄູນໃຫ້ 10 ກຳລັງ 10 ແມັດ. ເຮົາຈະຕ້ອງນຳໃຊ້ສູດກ່ອນ, ນຳໃຊ້ສູດ ກໍຄືເຮົາຈະໄດ້ U